ສະບາຍດີ, ມື້ນີ້ເຮົາຈະເອົາອາຫານມາໃຫ້ກົບໃນໄລຍະ 1 ເດືອນເຄິ່ງເນາະ. ກົບນີ້ຈະມີອາຍຸປະມານ 1 ເດືອນເຄິ່ງເນາະ. ອົບ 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 ອົບ. ນີ້ຈະແມ່ນອາຍຸຂອງກົບເນາະ ປະມານ 1 ເດືອນເຄິ່ງເນາະ ຈະໂຕໃຫຍ່ປະມານນີ້. ເບິ່ງແລ້ວໜ້າຈະປະມານ 6 ຫາ 7 ໂຕຕໍ່ກິໂລກຣາມເນາະ. ນີ້ຈະຄືແບບການລ້ຽງແບບຫຼອກລ້ຽງທຳມະຊາດແບບ 100% ເນາະ. ທາງໂຊນນັ້ນຈະເປັນການປູກຕົ້ນເຂົ້າເນາະ. ເຮົາລ້ຽງແບບນີ້ກໍຄືຈະຊ່ວຍໃຫ້ກົບໃຫຍ່ ແລ້ວກໍແຂງແຮງເນາະ ແລ້ວກໍໃຫຍ່ໄວພ້ອມເນາະ ກົບແບບນີ້ເນາະ. ອົບ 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 ອົບ. ກົບທັງໝົດນີ້ມີປະມານ 600 ໂຕເນາະ. ໄດ້ເດືອນເຄິ່ງແລ້ວເນາະ, ຄາດວ່າອີກປະມານອີກເດືອນເຄິ່ງເນາະ ໜ້າຈະພໍຈັບຂາຍໄດ້ລະ ຫຼື ຈັບກິນໄດ້ແລ້ວເນາະ. າງເບື້ອງນັ້ນກໍຈະເຕັມແລ້ວເນາະ ກົບເນາະ.